ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ກ່ຽວກັບຄວາມສຳຄັນປະເທດລາວຂອງພວກເຮົາທີ່ມີຕໍ່ປະເທດເພື່ອນບ້ານນັ້ນເອງທ່ານຜູ້ຊົມ. ເປັນຫຍັງຂ້າພະເຈົ້າຈຶ່ງຍົກຫົວຂໍ້ທີ່ວ່າປະເທດລາວຂອງພວກເຮົານັ້ນມີຄວາມສຳຄັນຕໍ່ປະເທດເພື່ອນບ້ານ, ບໍ່ວ່າຈະເປັນປະເທດຫວຽດນາມ, ປະເທດຈີນ, ປະເທດພະມ້າ, ປະເທດໄທ ແລະກໍປະເທດກຳປູເຈຍ. ຂ້າພະເຈົ້າຍົກຫົວຂໍ້ນີ້ຂຶ້ນມາກໍສືບເນື່ອງມາຈາກວ່າ ປະເທດລາວຂອງພວກເຮົານັ້ນ ບັງເອີນມີຈຸດທີ່ຕັ້ງຍຸດທະສາດຢູ່ເຄິ່ງກາງລະຫວ່າງບັນດາປະເທດເຫຼົ່ານີ້ພໍດີທ່ານຜູ້ຊົມ. ອີງໃສ່ບັນດາຈຸດທີ່ຕັ້ງຍຸດທະສາດດັ່ງກ່າວນີ້ ຈຶ່ງເຮັດໃຫ້ປະເທດລາວຂອງພວກເຮົານັ້ນມີຄວາມສຳຄັນຕໍ່ປະເທດເພື່ອນບ້ານເປັນຢ່າງຍິ່ງ. ເວົ້າລວມເວົ້າສະເພາະຕໍ່ປະເທດເພື່ອນບ້ານທີ່ມີລະບອບການປົກຄອງໃນລະບອບດຽວກັນ ນັ້ນກໍຄືຈີນກັບຫວຽດນາມນັ້ນເອງທ່ານຜູ້ຊົມ. ແລະສຳລັບມື້ນີ້ ຂ້າພະເຈົ້າຈະເລົ່າກ່ຽວກັບຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດເພື່ອນບ້ານໃນສາມດ້ານດ້ວຍກັນທ່ານຜູ້ຊົມ. ນັ້ນກໍຄືດ້ານການເມືອງ, ດ້ານເສດຖະກິດ ແລະກໍດ້ານຄວາມໝັ້ນຄົງນັ້ນເອງ. ຂ້າພະເຈົ້າຈະເລົ່າໄປແຕ່ລະປະເທດເພື່ອນບ້ານ ນັບຕັ້ງແຕ່ຫວຽດນາມ, ຈີນ, ພະມ້າ, ໄທ ແລະກໍກຳປູເຈຍ. ເຊິ່ງວິດີໂອນີ້ມັນກໍອາດຈະຍາວແດ່ໜ້ອຍໜຶ່ງ, ແຕ່ຈັ່ງໃດກໍຢ່າເນາະທ່ານຜູ້ຊົມເນາະ, ພະຍາຍາມຕິດຕາມຮັບຟັງຮັບຊົມໃຫ້ມັນຈົບນຳກັນທ່ານຜູ້ຊົມ. ສຳລັບຄວາມສຳຄັນປະເທດລາວຂອງພວກເຮົາທີ່ມີຕໍ່ປະເທດຫວຽດນາມນັ້ນ, ດັ່ງທີ່ພວກເຮົາຮູ້ດີນຳກັນລະວ່າ ປະເທດລາວຂອງພວກເຮົາກັບປະເທດຫວຽດນາມນັ້ນ ແມ່ນມີລະບອບການປົກຄອງເປັນລະບົບດຽວກັນທ່ານຜູ້ຊົມ. ນັ້ນກໍຄືລະບອບສັງຄົມນິຍົມ ຫຼືວ່າລະບອບຄອມມູນິດນັ້ນເອງ. ໃນອະດີດທີ່ຜ່ານມານັ້ນ, ປະເທດລາວຂອງພວກເຮົາກໍໄດ້ມີການປະສານສົມທົບ, ມີການຮ່ວມມືກັນທາງດ້ານການເມືອງກັບປະເທດຫວຽດນາມນີ້ແບບເລິກເຊິ່ງ. ພວກເຮົາມີການເຊັນສັນຍາຮ່ວມມືແບບພິເສດ ແລະກໍຮອບດ້ານກັບປະເທດຫວຽດນາມ, ນັບຕັ້ງແຕ່ປົດປ່ອຍປະເທດຈົນມາຮອດປັດຈຸບັນນີ້ ກໍຖືວ່າການຮ່ວມມືກັນທາງດ້ານການເມືອງນັ້ນ ນັບມື້ນັບມີການຂະຫຍາຍຕົວ ແລະແຕກດອກອອກຜົນ. ຝັ່ງຂອງຫວຽດນາມເອງກໍໄດ້ໃຫ້ການຊ່ວຍເຫຼືອ ແລະສະໜັບສະໜູນ ຊ່ວຍສ້າງບຸກຄະລາກອນທາງດ້ານການເມືອງແກ່ປະເທດລາວຂອງພວກເຮົານີ້ເປັນຈຳນວນຫຼາຍໃນແຕ່ລະປີນັ້ນ. ສ່ວນວ່າປະເທດລາວຂອງພວກເຮົານັ້ນ ກໍໄດ້ກາຍເປັນປ້ອມດ່ານໜ້າທາງດ້ານການເມືອງ, ຕ້ານຢັນຄ້າຍທຶນນິຍົມໃຫ້ກັບປະເທດຫວຽດນາມໄປແບບອັດຕະໂນມັດ, ເພາະປະເທດລາວຂອງພວກເຮົານັ້ນຕິດກັບປະເທດໄທ, ເຊິ່ງລະບອບການປົກຄອງຂອງປະເທດໄທນັ້ນກໍແຕກຕ່າງກັບປະເທດລາວ ແລະກໍປະເທດຫວຽດນາມ. ເພາະສະນັ້ນ ປະເທດຫວຽດນາມຈຶ່ງອາໄສປະເທດລາວນີ້ເປັນປ້ອມດ່ານໜ້າສູ້ຢັນກັບລະບົບການປົກຄອງ, ໂດຍສະເພາະແມ່ນລະບົບທຶນນິຍົມນັ້ນເອງທ່ານຜູ້ຊົມ. ແລະແນ່ໃຈໄດ້ວ່າຫວຽດນາມນັ້ນຈະບໍ່ປ່ອຍໃຫ້ລະບົບການປົກຄອງ ຫຼືວ່າລະບົບການເມືອງຂອງປະເທດລາວນັ້ນພັງທະລາຍລົງຢ່າງແນ່ນອນທ່ານຜູ້ຊົມ. ເພາະນັ້ນມັນໝາຍຄວາມວ່າຄ້າຍທຶນນິຍົມນັ້ນຈະມາຕັ້ງຢູ່ໜ້າບ້ານ ຫຼືວ່າຕັ້ງຢູ່ປະຕູທາງເຂົ້າຂອງປະເທດຫວຽດນາມເປັນທີ່ຮຽບຮ້ອຍແລ້ວ. ຖ້າວ່າມັນເປັນແບບນັ້ນ, ແນ່ນອນລະບົບການປົກຄອງ ຫຼືວ່າລະບອບການປົກຄອງຂອງຫວຽດນາມນັ້ນ ກໍຈະມີຄວາມສ່ຽງທີ່ຈະພັງທະລາຍລົງກໍເປັນໄປໄດ້. ເພາະສະນັ້ນຈຶ່ງໝັ້ນໃຈໄດ້ວ່າ ເລື່ອງກ່ຽວກັບລະບົບການເມືອງການປົກຄອງຂອງລາວນັ້ນ ຫວຽດນາມຈະບໍ່ປ່ອຍໃຫ້ພັງທະລາຍລົງຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືດ້ານການເມືອງ. ບັດນີ້ສຳລັບຄວາມສຳຄັນທາງດ້ານເສດຖະກິດຂອງປະເທດລາວທີ່ມີຕໍ່ປະເທດຫວຽດນາມນັ້ນ, ດັ່ງທີ່ຮູ້ດີນຳກັນແລ້ວວ່າປະເທດລາວຂອງພວກເຮົານັ້ນ ນອກຈາກຈະມີທີ່ຕັ້ງຍຸດທະສາດທີ່ເໝາະສົມ ແລະຕິດຈອດກັບບັນດາປະເທດເພື່ອນບ້ານຕ່າງໆແລ້ວ, ປະເທດລາວຂອງພວກເຮົາກໍຍັງກາຍເປັນແຫຼ່ງສະໜອງວັດຖຸດິບໃຫ້ກັບປະເທດຫວຽດນາມ, ໂດຍສະເພາະແມ່ນຫວຽດນາມນັ້ນກໍໄດ້ນຳເອົາວັດຖຸດິບຈາກປະເທດລາວໄປປ້ອນໂຮງງານຢູ່ໃນປະເທດຫວຽດນາມ. ຂະນະທີ່ການພັດທະນາເສດຖະກິດສັງຄົມຂອງປະເທດຫວຽດນາມກຳລັງຂະຫຍາຍໂຕຢ່າງຕໍ່ເນື່ອງ ແລະກ້າວກະໂດດຢູ່ນັ້ນ, ມັນກໍມີຄວາມຮຽກຮ້ອງຕ້ອງການ, ຕ້ອງການໃຊ້ວັດຖຸດິບ ແລະກໍພະລັງງານນັ້ນເປັນຈຳນວນມະຫາສານ. ເພາະສະນັ້ນ ປະເທດລາວຂອງພວກເຮົາຈຶ່ງຕອບໂຈດໃຫ້ແກ່ປະເທດຫວຽດນາມໃນເລື່ອງນີ້, ເພາະປະເທດລາວຂອງພວກເຮົານັ້ນມີທັງວັດຖຸດິບ ແລະກໍພະລັງງານ ເຊິ່ງສາມາດສະໜອງໃຫ້ກັບປະເທດຫວຽດນາມໄດ້ເປັນຢ່າງດີທ່ານຜູ້ຊົມ. ອີກດ້ານໜຶ່ງ, ປະເທດລາວຂອງພວກເຮົາເອງກໍຍັງກາຍເປັນຕະຫຼາດຈຳໜ່າຍສິນຄ້າໃຫ້ກັບສິນຄ້າທີ່ຜະລິດໃນປະເທດຫວຽດນາມນຳອີກດ້ວຍທ່ານຜູ້ຊົມ. ຂະນະດຽວກັນ, ປະເທດລາວເອງກໍກາຍເປັນຈຸດທີ່ຕັ້ງຍຸດທະສາດ, ເປັນທາງຜ່ານທີ່ສຳຄັນຂອງສິນຄ້າຫວຽດນາມໄປຍັງຕ່າງປະເທດ, ໂດຍສະເພາະແມ່ນປະເທດໄທ. ເພ ພາະການຂົນສົ່ງທາງບົກລະຫວ່າງຫວຽດນາມກັບໄທນັ້ນ ແມ່ນມີປະເທດລາວຂັ້ນກາງຢູ່ພໍດີທ່ານຜູ້ຊົມ. ເພາະສະນັ້ນ ຖ້າຫາກວ່າຫວຽດນາມຕ້ອງການສົ່ງສິນຄ້າໄປຍັງປະເທດໄທ ຫຼື ຫາກວ່າໄທຕ້ອງການສົ່ງສິນຄ້າໄປຍັງປະເທດຫວຽດນາມ ຈະຕ້ອງໃຊ້ເສັ້ນທາງໃນປະເທດລາວເປັນທາງຜ່ານ ແລະ ເປັນທາງຜ່ານທີ່ສັ້ນທີ່ສຸດນັ້ນເອງທ່ານຜູ້ຊົມ. ເພາະສະນັ້ນຈຶ່ງສັງເກດເຫັນໄດ້ວ່າຄວາມສຳຄັນທາງດ້ານເສດຖະກິດຂອງປະເທດລາວທີ່ມີຕໍ່ປະເທດຫວຽດນາມນັ້ນ ແມ່ນມີຄວາມສຳຄັນເປັນຢ່າງຍິ່ງທ່ານຜູ້ຊົມ. ບາດນີ້ທາງດ້ານຄວາມໝັ້ນຄົງນັ້ນ ປະເທດລາວຂອງພວກເຮົາແມ່ນມີຄວາມສຳຄັນຕໍ່ປະເທດຫວຽດນາມເປັນຢ່າງຍິ່ງທ່ານຜູ້ຊົມ. ໂດຍສະເພາະກ່ອນການປົດປ່ອຍ ກ່ອນປີ 1975 ນັ້ນ ລາວ ແລະ ຫວຽດນາມກໍໄດ້ຮ່ວມສຳພັນກັນສູ້ຮົບຕ້ານພວກລ່າເມືອງຂຶ້ນແບບເກົ່າ ແລະ ກໍແບບໃໝ່ ຕົວຢ່າງຝຣັ່ງ ແລະ ກໍອາເມລິການັ້ນ ຈົນປະສົບຄວາມສຳເລັດ ແລະ ຫຼັງຈາກທີ່ປົດປ່ອຍປະເທດຊາດໄດ້ສົມບູນແລ້ວ ຫວຽດນາມເອງກໍຍັງໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອລາວທາງດ້ານຄວາມໝັ້ນຄົງມາໂດຍຕະຫຼອດ. ພ້ອມກັນນັ້ນ ມາໃນໄລຍະໃໝ່ນີ້ ຫວຽດນາມເອງກໍໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນກໍ່ສ້າງບຸກຄະລາກອນທາງດ້ານວຽກງານຄວາມໝັ້ນຄົງໃຫ້ກັບປະເທດລາວໃນແຕ່ລະປີນັ້ນຫຼາຍຂຶ້ນເຊັ່ນດຽວກັນທ່ານຜູ້ຊົມ. ຈຶ່ງສັງເກດເຫັນໄດ້ວ່າ ບໍ່ວ່າຈະເປັນດ້ານການເມືອງ, ດ້ານເສດຖະກິດ ແລະ ກໍດ້ານຄວາມໝັ້ນຄົງນີ້ ສັງເກດເຫັນວ່າລະຫວ່າງລາວກັບຫວຽດນາມນັ້ນ ມີການຮ່ວມມືກັນຢ່າງໃກ້ຊິດຕິດແທດ ແລະ ລົງເລິກ ນັບຕັ້ງແຕ່ຂັ້ນສູນກາງລົງໄປຮອດທ້ອງຖິ່ນທ່ານຜູ້ຊົມ. ອັນນັ້ນຄືຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດຫວຽດນາມນັ້ນເອງທ່ານຜູ້ຊົມ. ເພາະສະນັ້ນ ເຊື່ອໄດ້ວ່າຫວຽດນາມນັ້ນຈະບໍ່ປ່ອຍໃຫ້ປະເທດລາວ ຫຼືວ່າລະບອບການປົກຄອງຂອງປະເທດລາວນັ້ນພັງທະລາຍລົງຢ່າງແນ່ນອນ, ເພາະນັ້ນມັນໝາຍເຖິງຫາຍະນະທີ່ຄືບຄານເຂົ້າໄປຢືນຢູ່ໜ້າບ້ານຂອງປະເທດຫວຽດນາມນັ້ນເອງ ແລະ ຫວຽດນາມເອງກໍຈະມີຄວາມສ່ຽງ ຖ້າຫາກວ່າຄ້າຍທຶນນິຍົມມາຕັ້ງຢູ່ໜ້າບ້ານຂອງປະເທດຫວຽດນາມນັ້ນເອງທ່ານຜູ້ຊົມ. ອັນນັ້ນຄືກ່ຽວກັບລາວ ແລະ ຫວຽດນາມ. ບັດນີ້ ສຳລັບຄວາມສຳຄັນປະເທດລາວຂອງພວກເຮົາທີ່ມີຕໍ່ປະເທດຈີນນັ້ນ ມັນກໍລັກສະນະຄ້າຍໆກັນກັບປະເທດຫວຽດນາມນັ້ນແຫຼະທ່ານຜູ້ຊົມ, ເພາະປະເທດຈີນກັບປະເທດລາວນັ້ນກໍມີລະບອບການປົກຄອງແບບດຽວກັນ, ນັ້ນກໍຄືລະບອບຄອມມູນິດ ຫຼືວ່າລະບອບສັງຄົມນິຍົມນັ້ນເອງທ່ານຜູ້ຊົມ. ແລະ ນັບຕັ້ງແຕ່ອະດີດຜ່ານມານັ້ນ ທາງດ້ານການເມືອງນັ້ນ ຈີນເອງກໍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອປະເທດລາວມາໂດຍຕະຫຼອດ, ບໍ່ວ່າຈະເປັນທາງກົງ ແລະ ກໍທາງອ້ອມ. ຈີນນັ້ນໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນລາວມາໂດຍຕະຫຼອດ, ໂດຍສະເພາະໃນເວທີອົງການສະຫະປະຊາຊາດ ແລະ ເວທີນານາຊາດອື່ນໆ. ຈີນເອງກໍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອປະເທດລາວເປັນຢ່າງດີ. ນອກຈາກນັ້ນ, ໃນກໍລະນີມີກອງປະຊຸມສາກົນສຳຄັນໆທີ່ຈັດຂຶ້ນຢູ່ໃນປະເທດລາວນັ້ນ, ຈີນເອງກໍຍັງໄດ້ໃຫ້ການສະໜັບສະໜູນຊ່ວຍເຫຼືອທາງດ້ານທຶນຮອນ ຫຼື ສິ່ງຕ່າງໆທີ່ລາວຕ້ອງການນັ້ນ, ເຮັດໃຫ້ກອງປະຊຸມດັ່ງກ່າວນັ້ນສາມາດລຸລ່ວງ ແລະ ກໍສຳເລັດໄປໂດຍດີ. ເວົ້າໄດ້ວ່າທາງດ້ານການເມືອງນັ້ນ ລາວກັບຈີນນັ້ນກໍມີການຮ່ວມມືກັນຢ່າງແໜ້ນແຟ້ນຫຼາຍຂຶ້ນກວ່າເກົ່ານັ້ນເອງທ່ານຜູ້ຊົມ. ສ່ວນວ່າທາງດ້ານເສດຖະກິດນັ້ນກໍບໍ່ຕ່າງຫຍັງກັບປະເທດຫວຽດນາມ, ເພາະປະເທດຈີນນັ້ນກໍຍັງຕ້ອງການຊັບພະຍາກອນ ຫຼືວ່າວັດຖຸດິບຈາກປະເທດລາວໄປປ້ອນໂຮງງານຢູ່ປະເທດຈີນຢູ່. ພ້ອມກັນນັ້ນ, ຈີນເອງກໍຍັງໄດ້ນຳເອົາສິນຄ້າທີ່ຜະລິດໃນປະເທດຂອງຕົນເອງນັ້ນ ສົ່ງຂາຍມາຍັງຕະຫຼາດປະເທດລາວຂອງພວກເຮົາ ແລະ ຈີນເອງກໍຍັງຊື້ພະລັງງານຈາກປະເທດລາວນັ້ນ ໄປປ້ອນຕະຫຼາດພາຍໃນຂອງປະເທດຈີນນຳອີກດ້ວຍ. ເວົ້າໄດ້ວ່າຈີນ ແລະ ລາວນັ້ນກໍໄດ້ມີການຮ່ວມມືກັນທາງດ້ານການຄ້າ ຫຼືວ່າທາງດ້ານເສດຖະກິດນັ້ນຢ່າງແໜ້ນແຟ້ນ ແລະ ກໍເລິກເຊິ່ງຂຶ້ນຫຼາຍກວ່າເກົ່າ. ອີກສິ່ງໜຶ່ງທີ່ປະຕິເສດບໍ່ໄດ້ນັ້ນກໍຄື ອີງໃສ່ຈຸດທີ່ຕັ້ງຍຸດທະສາດປະເທດລາວຂອງພວກເຮົານັ້ນ ເຮັດໃຫ້ຈຸດທີ່ຕັ້ງຍຸດທະສາດປະເທດລາວຂອງພວກເຮົານັ້ນ ເປັນທີ່ສົນໃຈຂອງມະຫາອຳນາດ, ບໍ່ວ່າຈະຢູ່ໃນພູມິພາກ ກໍຄືຢູ່ນອກພູມິພາກ, ຍົກຕົວຢ່າງ ຍີ່ປຸ່ນ, ອາເມລິກາ, ຝຣັ່ງ, ອັງກິດ ເປັນຕົ້ນ. ເພາະສະນັ້ນ ຫຼາຍປະເທດຈຶ່ງຕ້ອງການຜູກມິດ ຫຼືວ່າຕ້ອງການມີອິດທິພົນຢູ່ໃນແຜ່ນດິນລາວ ແລະ ຈີນເອງກໍເປັນອີກປະເທດໜຶ່ງທີ່ຕ້ອງການມີອິດທິພົນຢູ່ໃນປະເທດລາວ. ຈີນຈະບໍ່ປະໃຫ້ມະຫາອຳນາດຢູ່ນອກອານາເຂດ ຫຼືວ່ານອກພູມິພາກນັ້ນ ມາມີບົດບາດ ຫຼືວ່າມາມີອິດທິພົນໃນປະເທດລາວຢ່າງເດັດຂາດ. ເພາະນັ້ນມັນໝາຍຄວາມວ່າ ບັນດາມະຫາອຳນາດຢູ່ນອກພູມິພາກ ຫຼືວ່າຢູ່ນອກເຂດນັ້ນ ຈະໃຊ້ປະເທດລາວແຊກແຊງກິດຈະການພາຍໃນຂອງປະເທດຈີນ. ເພາະສະນັ້ນ ດ້ານການເມືອງໃນເລື່ອງນີ້ນັ້ນ ຈີນຈະບໍ່ຍອມປະປະເທດລາວໃຫ້ຫຼຸດມືຢ່າງເດັດຂາດ ທ່ານຜູ້ຊົມ. ແລະ ອາເມລິກາ, ຍີ່ປຸ່ນເອງກໍພະຍາຍາມຕື້ປະເທດລາວໃຫ້ໜີຫ່າງຈາກປະເທດຈີນຢູ່, ແຕ່ວ່າປະເທດລາວນັ້ນເບິ່ງຄືວ່າຈະເລືອກຝ່າຍຈີນໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ນອກຈາກນັ້ນ ຈີນເອງກໍຍັງຕ້ອງການລຳລຽງ ຫຼືວ່າຂົນສົ່ງສິນຄ້າທີ່ຜະລິດໃນປະເທດຈີນນັ້ນ ສົ່ງໄປຍັງປະເທດໄທ, ປະເທດມາເລເຊຍ ແລ້ວກໍປະເທດສິງກະໂປ ໂດຍໃຊ້ເສັ້ນທາງຜ່ານປະເທດລາວນີ້ເປັນຕົວຂົນສົ່ງສິນຄ້າ, ເພາະປະເທດລາວນັ້ນມີຄວາມສະຫງົບສຸກ ແລະ ສາມາດກໍ່ສ້າງໂຄງການໃຫຍ່ໆໃຫ້ສາມາດສຳເລັດໄດ້ໂດຍໄວ ແລະ ບໍ່ມີຂໍ້ຜິດຂ້ອງຕົງຖຽງ ຫຼືວ່າມີການຕໍ່ສູ້ກັນແຕ່ປະການໃດ. ເພາະສະນັ້ນ ຈີນເອງກໍຍັງຕ້ອງການໃຊ້ທ່າແຮງບົ່ມຊ້ອນຕົວນີ້ ເພື່ອລຳລຽງຂົນສົ່ງສິນຄ້າ ຫຼືວ່າລະບາຍສິນຄ້າທີ່ຜະລິດໃນປະເທດຂອງຕົນເອງ ຜ່ານເສັ້ນທາງລົດໄຟລາວ-ຈີນ ລົງໄປໃສ່ປະເທດໄທ ແລະ ກໍປະເທດອື່ນໆໃນພູມິພາກອາຊີຕາເວັນອອກສຽງໃຕ້ນັ້ນເອງທ່ານຜູ້ຊົມ. ສ່ວນວ່າດ້ານຄວາມໝັ້ນຄົງນັ້ນ ດັ່ງທີ່ຂ້າພະເຈົ້າເວົ້າຫັ້ນແຫຼະທ່ານຜູ້ຊົມ, ຈີນຈະບໍ່ປະປ່ອຍໃຫ້ປະເທດລາວນັ້ນຕົກຢູ່ໃຕ້ອິດທິພົນຂອງປະເທດມະຫາອຳນາດຢູ່ໃນນອກອານາເຂດຢ່າງແນ່ນອນ, ໂດຍສະເພາະຕົກຢູ່ໃນອຳນາດຂອງສະຫະລັດອາເມລິກາ, ຍີ່ປຸ່ນ ແລະ ກໍຝຣັ່ງຢ່າງເດັດຂາດ. ເພາະນັ້ນມັນໝາຍຄວາມວ່າ ຈີນຈະຖືກແຊກແຊງກິດຈະການພາຍໃນຜ່ານປະເທດລາວໄປໂດຍອັດຕະໂນມັດ. ເພາະສະນັ້ນ ຈີນເອງຈຶ່ງທຸ່ມສຸດຂີດເພື່ອປົກປ້ອງປະເທດລາວ ກໍຄືປົກປ້ອງຜົນປະໂຫຍດຂອງຕົນເອງນັ້ນເອງທ່ານຜູ້ຊົມ. ອັນນັ້ນຄືຄວາມສຳຄັນປະເທດລາວຂອງພວກເຮົາທີ່ມີຕໍ່ປະເທດຈີນນັ້ນເອງທ່ານຜູ້ຊົມ. ບັດນີ້ເຮົາມາເບິ່ງຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດພະມ້າ. ແຕ່ວ່າຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດພະມ້ານີ້ ທາງດ້ານການຄ້ານັ້ນມັນກໍບໍ່ມີຫຼາຍປານໃດ, ແຕ່ວ່າກໍບໍ່ໄດ້ໝາຍຄວາມວ່າບໍ່ມີການພົວພັນທາງດ້ານການຄ້ານຳກັນ, ອັນນັ້ນມັນກໍບໍ່ແມ່ນເນາະ. ລາວກັບພະມ້ານີ້ກໍມີການພົວພັນທາງດ້ານການຄ້ານຳກັນ, ແຕ່ອີງໃສ່ສະພາບການພາຍໃນຂອງພະມ້ານັ້ນ ຍັງມີການສູ້ຮົບກັນ, ຍັງມີການແບ່ງແຍກດິນແດນຢູ່. ເພາະສະນັ້ນຈຶ່ງເຮັດໃຫ້ການທຳມາຄ້າຂາຍລະຫວ່າງລາວກັບພະມ້ານັ້ນ ຍັງບໍ່ທັນມີການຂະຫຍາຍຕົວເທົ່າທີ່ຄວນ, ແຕ່ກໍມີການພົວພັນ, ມີການຄ້າຂາຍ, ການຄ້າລະຫວ່າງກັນໃນລະດັບໜຶ່ງ. ສ່ວນວ່າດ້ານການເມືອງນັ້ນ ຖືວ່າພະມ້ານັ້ນກໍໃຫ້ຄວາມສຳຄັນ ແລະ ກໍໃຫ້ຄວາມໄວ້ວາງໃຈປະເທດລາວເປັນຢ່າງຍິ່ງ, ໂດຍສະເພາະແມ່ນໃນເວທີນານາຊາດ. ຖ້າວ່າປະເທດລາວຂອງພວກເຮົານີ້ເຊີນພະມ້າເຂົ້າມາຮ່ວມ, ທຸກຄັ້ງພະມ້າກໍຈະເຂົ້າມາຮ່ວມໃນກອງປະຊຸມດັ່ງກ່າວ. ແຕ່ວ່າຖ້າຫາກວ່າໃນກໍລະນີປະເທດກຳປູເຈຍ, ປະເທດມາເລເຊຍ, ປະເທດໄທເຊີນ, ພະມ້າຈະບໍ່ເຂົ້າໄປຮ່ວມຢ່າງເດັດຂາດ, ຍົກຕົວຢ່າງກອງປະຊຸມອາຊຽນເປັນຕົ້ນ, ເພາະບັນດາປະເທດເຫຼົ່ານີ້ແມ່ນເຂົ້າໄປແຊກແຊງກິດຈະການພາຍໃນຂອງປະເທດພະມ້າ ແລະ ເຮັດໃຫ້ພະມ້ານັ້ນບໍ່ມີຄວາມໄວ້ວາງໃຈຕໍ່ບັນດາປະເທດເຫຼົ່ານີ້ນັ້ນເອງທ່ານຜູ້ຊົມ. ສ່ວນວ່າປະເທດລາວນັ້ນ ຖືວ່າເປັນປະເທດເພື່ອນມິດ, ເປັນປະເທດເພື່ອນບ້ານທີ່ດີຂອງປະເທດພະມ້າມາໂດຍຕະຫຼອດ. ທີ່ສຳຄັນ, ປະເທດລາວນັ້ນບໍ່ມີການແຊກແຊງກິດຈະການພາຍໃນຂອງປະເທດເພື່ອນບ້ານອື່ນໆນັ້ນເອງ. ເພາະສະນັ້ນຈຶ່ງເຮັດໃຫ້ລາວກັບພະມ້ານັ້ນມີສາຍສຳພັນທີ່ດີຕໍ່ກັນມາໂດຍຕະຫຼອດ. ສ່ວນວ່າດ້ານຄວາມໝັ້ນຄົງນັ້ນ ກໍມີການຮັກສາຄວາມສະຫງົບຕາມແນວຊາຍແດນ, ອັນນັ້ນໄດ້ມີການຮ່ວມມືຮັກສາຄວາມສະຫງົບ, ດູແລຄວາມລຽບຮ້ອຍຮ່ວມກັນຕາມແນວຊາຍແດນມາໂດຍຕະຫຼອດທ່ານຜູ້ຊົມ. ອັນນັ້ນຄືຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດພະມ້າ ແລະ ພະມ້າເອງກໍບໍ່ຕ້ອງການສ້າງຄວາມຜິດຂ້ອງໝອງໃຈກັບປະເທດລາວເຊັ່ນດຽວກັນ, ເພາະປະເທດລາວຖືເປັນປະເທດໜຶ່ງທີ່ເປັນມິດກັບປະເທດພະມ້າ. ເພາະສະນັ້ນເລື່ອງນີ້ຈຶ່ງມີຄວາມສຳຄັນຕໍ່ປະເທດພະມ້າເປັນຢ່າງຍິ່ງ, ໂດຍສະເພາະແມ່ນການໃຫ້ການສະໜັບສະໜູນພະມ້າໃນເວທີໂລກນັ້ນເອງທ່ານຜູ້ຊົມ. ອັນນັ້ນຄືຄວາມສຳຄັນຕໍ່ປະເທດພະມ້າ. ບັດນີ້ຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດໄທ. ຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດໄທນີ້ແມ່ນມີຄວາມສຳຄັນຫຼາຍທ່ານຜູ້ຊົມ. ດ້ານການເມືອງນັ້ນ ໄທເອງກໍຕ້ອງການແຮງສະໜັບສະໜູນຈາກປະເທດລາວ, ເພາະວ່າໄທເອງກໍມີຂໍ້ລະຫອງລະແຫງກັບປະເທດມາເລເຊຍ, ໄທເອງກໍມີຂໍ້ຜິດຂ້ອງຕ້ອງຖຽງກັບປະເທດກຳປູເຈຍ, ໂດຍສະເພາະໄທກັບກຳປູເຈຍນັ້ນກໍໄດ້ເປີດສົງຄາມກັນມາໂດຍຕະຫຼອດ, ໂດຍສະເພາະສົງຄາມຍາດຊິງດິນແດນ ແລະ ໄທກັບພະມ້ານັ້ນກໍມີຄວາມລະຫອງລະແຫງ ແລະ ກໍຜິດຖຽງກັນເປັນໄລຍະໆ. ເພາະສະນັ້ນຈຶ່ງສັງເກດເຫັນໄດ້ວ່າປະເທດເພື່ອນບ້ານຂອງໄທນັ້ນບໍ່ຄ່ອຍຈະລົງຮອຍກັບໄທພໍປານໃດ. ມີພຽງປະເທດລາວຂອງພວກເຮົາພຽງປະເທດດຽວເທົ່ານັ້ນທີ່ພະຍາຍາມເປັນມິດ ຫຼືວ່າທີ່ເປັນມິດກັບປະເທດໄທ. ຫຼາຍໆຄັ້ງທີ່ໄທນັ້ນມີຂໍ້ພິພາດກັບປະເທດເພື່ອນບ້ານ, ບໍ່ວ່າຈະເປັນກັບມາເລເຊຍ, ກັບກຳປູເຈຍ ແລະ ກັບພະມ້ານັ້ນ, ໄທເອງກໍມັກຈະດຶງເອົາປະເທດລາວນັ້ນເຂົ້າໄປມີສ່ວນຮ່ວມໃນຂະບວນການ ເພື່ອສ້າງຖານສຽງ ຫຼືວ່າເພື່ອດຶງໃຫ້ມາເປັນພັກພວກຂອງຕົນເອງ. ຍົກຕົວຢ່າງໃນກໍລະນີໄທກັບກຳປູເຈຍນັ້ນເອງທ່ານຜູ້ຊົມ. ໄທພະຍາຍາມແຕ່ງຕັ້ງຄະນະຜູ້ແທນມາຢ້ຽມຢາມ ແລະ ກໍເຮັດວຽກຢູ່ໃນປະເທດລາວໃນລະດັບຂັ້ນສູນກາງຈົນໄປຮອດທ້ອງຖິ່ນຫຼາຍ ຄະນະດຽວກັນ ທ່ານຜູ້ຊົມ. ອັນນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າໄທນັ້ນພະຍາຍາມດຶງເອົາລາວໄປເປັນພັກພວກ ແລະ ຕ້ອງການດຶງລາວນັ້ນໃຫ້ຖອຍຫ່າງອອກຈາກບັນດາປະເທດເພື່ອນບ້ານເຫຼົ່ານັ້ນ ໂດຍສະເພາະກັບປະເທດກຳປູເຈຍເປັນຕົ້ນ. ອັນນັ້ນທາງດ້ານການເມືອງ. ສ່ວນວ່າທາງດ້ານເສດຖະກິດນັ້ນ ແມ່ນມີຄວາມສຳຄັນເປັນຢ່າງຍິ່ງ ເພາະວ່າປະເທດລາວນັ້ນໄດ້ກາຍເປັນຕະຫຼາດຈຳໜ່າຍສິນຄ້າຂະໜາດໃຫຍ່ໃຫ້ກັບປະເທດໄທໄປແລ້ວ. ພ້ອມກັນນັ້ນ, ໄທເອງກໍຍັງໄດ້ອາໄສການນຳເຂົ້າພະລັງງານໄຟຟ້າຈາກປະເທດລາວ ເພື່ອໄປປ້ອນຕະຫຼາດພະລັງງານໄຟຟ້າພາຍໃນປະເທດຂອງຕົນເອງໃຫ້ພຽງພໍ. ໄທອາໄສແຜ່ນດິນລາວເປັນຖານການຜະລິດໄຟຟ້າ ໂດຍສະເພາະແມ່ນເຂື່ອນໄຟຟ້ານ້ຳຕົກ ແລະ ເຂື່ອນໄຟຟ້າພະລັງງານຖ່ານຫີນເປັນຕົ້ນ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ໄທນັ້ນໄດ້ອາໄສດິນແດນຂອງປະເທດລາວ ເພື່ອສ້າງໂຮງງານຜະລິດໄຟຟ້າ ແລ້ວປ້ອນຂາຍໃຫ້ປະເທດໄທນັ້ນເອງ. ອີກດ້ານໜຶ່ງ, ປະເທດໄທນັ້ນກໍຍັງຕ້ອງການອາໄສແຜ່ນດິນລາວນັ້ນລຳລຽງຂົນສົ່ງສິນຄ້າໄປຂາຍຍັງປະເທດຈີນ, ໂດຍສະເພາະແມ່ນຂົນສົ່ງຜ່ານເສັ້ນທາງລົດໄຟລາວຈີນນີ້. ບັນດາສິນຄ້າກະເສດຕ່າງໆຂອງໄທນັ້ນ ກໍລ້ວນແລ້ວແຕ່ຖືກຂົນສົ່ງຜ່ານເສັ້ນທາງລົດໄຟລາວຈີນນີ້ເປັນຫຼັກ, ໂດຍສະເພາະແມ່ນໝາກຖົ່ວລຽນ, ໝາກມັງຄຸດ ແລະ ກໍໝາກມ່ວງເປັນຕົ້ນ. ເພາະສະນັ້ນຈຶ່ງສັງເກດເຫັນໄດ້ວ່າ ຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດໄທນັ້ນ ມີຄວາມສຳຄັນເປັນຢ່າງຍິ່ງ, ໂດຍສະເພາະໃນຍາມທີ່ໄທພົບກັບວິກິດການທາງດ້ານການເມືອງ, ບໍ່ວ່າຈະເປັນການສູ້ຮົບກັນກັບປະເທດເພື່ອນບ້ານ, ໄທເອງກໍມັກຈະແລ່ນມາຫາປະເທດລາວ ເພື່ອດຶງເອົາລາວນັ້ນໄປເປັນມິດ ຫຼືວ່າຢືນຄຽງບ່າຄຽງໄຫຼ່ກັບປະເທດໄທນັ້ນເອງ ທ່ານຜູ້ຊົມ. ນອກຈາກນັ້ນ, ໄທເອງກໍຍັງຕ້ອງການວັດຖຸດິບທີ່ມີຢູ່ໃນປະເທດລາວນັ້ນ ໄປປ້ອນໂຮງງານຢູ່ໃນປະເທດໄທຢູ່ ທ່ານຜູ້ຊົມ. ເພາະສະນັ້ນຈຶ່ງເຫັນໄດ້ວ່າທາງດ້ານເສດຖະກິດ ແລະ ການເມືອງນັ້ນ, ໄທເອງບໍ່ສາມາດທີ່ຈະຕັດແຍກປະເທດລາວອອກໄປໄດ້, ໂດຍສະເພາະທາງດ້ານການເມືອງເປັນຕົ້ນ. ດ້ານໜຶ່ງ, ຖ້າວ່າໄທນັ້ນຕ້ອງການລຳລຽງສິນຄ້າໄປຍັງປະເທດຫວຽດນາມໃນໄລຍະທາງທີ່ສັ້ນທີ່ສຸດນັ້ນ, ຕ້ອງລຳລຽງຜ່ານປະເທດລາວເທົ່ານັ້ນ ຈຶ່ງຈະສາມາດປະຢັດໄລຍະເວລາ, ປະຢັດຕົ້ນທຶນ ແລະ ກໍສາມາດໄດ້ກຳໄລສູງໄດ້ນັ້ນ ທ່ານຜູ້ຊົມ. ອັນນັ້ນຄືຄວາມສຳຄັນທາງດ້ານການເມືອງ ແລະ ເສດຖະກິດ. ສ່ວນວ່າດ້ານຄວາມໝັ້ນຄົງນັ້ນ, ໄທກັບລາວນັ້ນກໍໄດ້ມີການປະສານສົມທົບ ແລະ ຮ່ວມມືກັນມາໂດຍຕະຫຼອດ, ໂດຍສະເພາະແມ່ນການຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນນັ້ນເອງ ທ່ານຜູ້ຊົມ. ໝາຍຄວາມວ່າໄດ້ມີການປາບປາມແກ້ງກໍ່ການຮ້າຍ, ພວກຄ້າຂາຍຜິດກົດໝາຍຮ່ວມກັນມາໂດຍຕະຫຼອດ. ພ້ອມກັນນັ້ນ, ລາວເອງໃນບາງຄັ້ງກໍຍັງກາຍເປັນໄມ້ກັນຊົນໃຫ້ກັບປະເທດໄທ, ໂດຍສະເພາະແມ່ນໃນກໍລະນີລະຫວ່າງໄທກັບກຳປູເຈຍນັ້ນເອງ ທ່ານຜູ້ຊົມ. ໄທພະຍາຍາມດຶງເອົາລາວນີ້ເຂົ້າໄປເປັນພັກພວກ ແລະ ພະຍາຍາມໃຫ້ຖອຍຫ່າງຈາກປະເທດກຳປູເຈຍ. ອັນນັ້ນຄືຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດໄທນັ້ນເອງ ທ່ານຜູ້ຊົມ. ແລະ ຍັງມີຫຼາຍໆຢ່າງທີ່ປະເທດລາວຂອງພວກເຮົານັ້ນມີຄວາມສຳຄັນຕໍ່ປະເທດໄທ, ແຕ່ໃນນີ້ມັນມີເວລາທີ່ສັ້ນ, ຂ້າພະເຈົ້າກໍໄດ້ເວົ້າເອົາແຕ່ຈຸດສຳຄັນໆ ມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນເທົ່ານັ້ນ ທ່ານຜູ້ຊົມ. ສ່ວນວ່າຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດກຳປູເຈຍນັ້ນ ກໍມີຄວາມສຳຄັນບໍ່ແພ້ປະເທດອື່ນໆ ທ່ານຜູ້ຊົມ, ໂດຍສະເພາະແມ່ນຄວາມສຳຄັນທາງດ້ານການເມືອງ, ດ້ານເສດຖະກິດ ແລະ ກໍດ້ານຄວາມໝັ້ນຄົງ. ຄວາມສຳຄັນທາງດ້ານການເມືອງນັ້ນ, ໃນໄລຍະຜ່ານມານັ້ນ, ລາວກັບກຳປູເຈຍນັ້ນກໍໄດ້ມີການຮ່ວມມືກັນທາງດ້ານການເມືອງມາໂດຍຕະຫຼອດ, ໄດ້ມີການແລກປ່ຽນຄະນະຜູ້ແທນໄປຢ້ຽມຢາມ, ໄປມາຫາສູ່ກັນໃນທຸກລະດັບ. ແລະ ນອກຈາກນັ້ນ, ລາວກັບກຳປູເຈຍນັ້ນກໍຍັງໄດ້ມີການປະສານສົມທົບ ແລະ ໃຫ້ການຊ່ວຍເຫຼືອຊຶ່ງກັນແລະກັນໃນເວທີນານາຊາດ, ບໍ່ວ່າຈະເປັນເວທີອົງການສະຫະປະຊາຊາດ ແລະ ກອບການຮ່ວມມືອາຊຽນ, ຕ່າງກໍໄດ້ກະຕຸກຊຸກຍູ້ ແລະ ໃຫ້ການສະໜັບສະໜູນກັນມາໂດຍຕະຫຼອດ. ພ້ອມກັນນັ້ນ, ທາງດ້ານຄວາມໝັ້ນຄົງນັ້ນ, ໃນເມື່ອກ່ອນ, ກ່ອນການປະຕິວັດ, ກ່ອນການປົດປ່ອຍຊາດນັ້ນ, ລາວກັບກຳປູເຈຍກໍໄດ້ຮ່ວມກັນສູ້ຮົບຄຽງບ່າຄຽງໄຫຼ່ ປົດປ່ອຍປະເທດຊາດ, ຮ່ວມກັນສູ້ຮົບສັດຕູຕົວດຽວກັນ, ບໍ່ວ່າຈະເປັນຝຣັ່ງ, ອາເມລິກາ, ອັນນັ້ນກໍໄດ້ຮ່ວມກັນສູ້ຮົບຄຽງບ່າຄຽງໄຫຼ່ກັນມາໂດຍຕະຫຼອດ ແລະ ຕົກມາໃນໄລຍະໃໝ່ນີ້, ສອງກອງທັບລະຫວ່າງລາວກັບກຳປູເຈຍນັ້ນ ກໍໄດ້ມີການປະສານສົມທົບ, ໄດ້ມີການຮ່ວມມືກັນແໜ້ນແຟ້ນຂຶ້ນກວ່າເກົ່າ, ໂດຍສະເພາະແມ່ນໃນກໍລະນີການຮັກສາຄວາມສະຫງົບສຸກ, ການຮັກສາຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນ ແລະ ການປັກຫຼັກໝາຍຊາຍແດນເປັນຕົ້ນ. ສ່ວນວ່າດ້ານເສດຖະກິດນັ້ນກໍມີຄວາມສຳຄັນບໍ່ແພ້ກັນ ທ່ານຜູ້ຊົມ. ໃນລະຫວ່າງທີ່ປະເທດກຳປູເຈຍບໍ່ສາມາດນຳເຂົ້າສິນຄ້າຈາກປະເທດໄທ ແລະ ມີຂໍ້ຜິດຂ້ອງຕ້ອງຖຽງກັບປະເທດໄທນັ້ນ, ປະເທດລາວກໍຖືວ່າເປັນອີກປະເທດໜຶ່ງທີ່ເປັນທາງຜ່ານສິນຄ້າທີ່ມາຈາກປະເທດທີສາມ ແລ້ວສົ່ງໄປຍັງປະເທດກຳປູເຈຍ. ໝາຍຄວາມວ່າໃຊ້ແຜ່ນດິນລາວນີ້ເປັນທາງລຳລຽງຂົນສົ່ງສິນຄ້າ ໄປໃຫ້ປະເທດກຳປູເຈຍ ຫຼືວ່າປະຊາຊົນກຳປູເຈຍໄດ້ບໍລິໂພກຢ່າງພຽງພໍ. ພ້ອມກັນນັ້ນ, ລາວກັບກຳປູເຈຍເອງໃນເມື່ອກ່ອນກໍໄດ້ມີການສ້າງຕັ້ງເຂດເສດຖະກິດພິເສດຮ່ວມກັນ, ໂດຍສະເພາະສາມຫຼ່ຽມມໍລະກົດເປັນຕົ້ນ. ແຕ່ມາໃນໄລຍະຫຼັງໆມານີ້, ເຂດເສດຖະກິດດັ່ງກ່າວນັ້ນກໍໄດ້ມີການຍົກເລີກໄປ. ດ້ານໜຶ່ງ, ລາວກັບກຳປູເຈຍນັ້ນກໍໄດ້ມີການແລກປ່ຽນຄ້າຂາຍຫງາຍມືລະຫວ່າງສອງປະເທດນີ້ຖີ່ຂຶ້ນຖີ່ຂຶ້ນ ແລະ ມູນຄ່າການຊື້ຂາຍ, ການຄົບຄ້າສະມາຄົມຂອງສອງປະເທດນີ້ກໍນັບມື້ນັບຂະຫຍາຍຕົວ ແລະ ສູງຂຶ້ນໃນແຕ່ລະປີ, ທ່ານຜູ້ຊົມ. ປະຊາຊົນຂອງສອງປະເທດຕາມແນວຊາຍແດນກໍໄດ້ທຳການແລກປ່ຽນຊື້ຂາຍລະຫວ່າງກັນມາໂດຍຕະຫຼອດ. ເວົ້າໄດ້ວ່າລາວກັບກຳປູເຈຍນັ້ນມີຄວາມສຳພັນກັນຢ່າງໃກ້ຊິດສະໜິດແໜ້ນ, ບໍ່ຕ່າງຫຍັງກັບກຳປູເຈຍ ແລະ ປະເທດອື່ນໆນັ້ນເອງ, ທ່ານຜູ້ຊົມ. ອີກອັນໜຶ່ງທີ່ປະເທດກຳປູເຈຍໄດ້ອາໄສໄພເພິ່ງປະເທດລາວຂອງພວກເຮົານັ້ນ, ນັ້ນກໍຄືການລຳລຽງຂົນສົ່ງສິນຄ້າທາງການກະເສດຂອງກຳປູເຈຍໄປຂາຍຍັງປະເທດຈີນນັ້ນເອງ, ທ່ານຜູ້ຊົມ. ລາວໄດ້ອະນຸຍາດໃຫ້ກຳປູເຈຍນັ້ນລຳລຽງຂົນສົ່ງສິນຄ້າຂອງຕົນເອງນັ້ນໄປຂາຍຍັງປະເທດຈີນໄດ້. ອັນນີ້ກໍຖືວ່າເປັນອີກທ່າແຮງໜຶ່ງທີ່ສຳຄັນ ແລະ ກໍມີບົດບາດສຳຄັນໃນການສົ່ງເສີມຄວາມຮ່ວມມື ແລະ ກໍສາຍພົວພັນລະຫວ່າງລາວກັບກຳປູເຈຍໄດ້ເປັນຢ່າງດີ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າໄດ້ເລົ່າຄ່າວໆ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ກ່ຽວກັບບົດບາດ ແລະ ກໍຄວາມສຳຄັນຂອງປະເທດລາວພວກເຮົາ ທີ່ມີຕໍ່ປະເທດເພື່ອນບ້ານທັງຫ້ານັ້ນເອງ, ທ່ານຜູ້ຊົມ. ແລະ ທ່ານຜູ້ຊົມເດ ມີຄວາມຄິດເຫັນແນວໃດ? ປະເທດລາວຂອງພວກເຮົາມີຄວາມສຳຄັນແນວໃດຕໍ່ປະເທດເພື່ອນບ້ານ ແລະ ປະເທດເພື່ອນບ້ານນັ້ນມີຄວາມສຳຄັນແນວໃດຕໍ່ປະເທດລາວຂອງພວກເຮົາ? ພວກເຮົາສາມາດແລກປ່ຽນຄວາມຄິດຄວາມເຫັນຜ່ານຊ່ອງສະບາຍດີນິວຂອງຂ້າພະເຈົ້າໄດ້, ທ່ານຜູ້ຊົມ. ສະບາຍດີ.